ສູນຄະນິດຄິດໄວ ຫຼື Smart Math ໄດ້ມີການຈັດການແຂ່ງຂັນຊິງແຊ້ມວຽງຈັນຄັ້ງທີ 5 ເຊິ່ງຈັດຂຶ້ນໃນວັນທີ 22 ກັນຍາ 2019 ທີ່ຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ ຫຼື Smart Math, ມີຜູ້ສະໜັບສະໜູນຈາກພາກສ່ວນຕ່າງໆ, ຄູອາຈານ, ນັກຮຽນທີ່ເຂົ້າຮ່ວມແຂ່ງຂັນ, ຕະຫຼອດຮອດພໍ່ແມ່ຜູ້ປົກຄອງເຂົ້າຮ່ວມ. ທ່ານ ສຸລະໄຊ ຈົງຈິດໄພສານ ໄດ້ໃຫ້ຮູ້ວ່າ ການຈັດການແຂ່ງຂັນໃນຄັ້ງນີ້ເປັນການສົ່ງເສີມເຍົາວະຊົນລາວທີ່ມີຄວາມສົນໃຈ ແລະ ເຫັນໄດ້ຄວາມສຳຄັນ ແລະ ຄວາມຈຳເປັນຂອງຄະນິດສາດ, ທັງເປັນການວັດ IQ ໃນການພັດທະນາທັກສະຄວາມໃສ່ໃຈ ແລະ ກະຮັກໃນການຮຽນຄະນິດສາດຫຼາຍຂຶ້ນ, ເປັນການຝຶກຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວໃຫ້ມີສັກກະຍະພາບທຽບເທົ່າກັບສາກົນ. ສຳລັບການແຂ່ງຂັນໃນຄັ້ງນີ້ ມີນັກຮຽນເຂົ້າຮ່ວມແຂ່ງຂັນຈາກທົ່ວປະເທດ 417 ຄົນ, ແບ່ງອອກເປັນສີ່ລະດັບ. ສຳລັບລະດັບ A ມີອາຍຸຕັ້ງແຕ່ 5 ຫາ 7 ປີ, ລະດັບ B ອາຍຸ 7 ຫາ 9 ປີ, ລະດັບ C ອາຍຸ 9 ຫາ 11 ປີ, ລະດັບ D ອາຍຸ 11 ຫາ 15 ປີ. ທຸກລະດັບການແຂ່ງຂັນແມ່ນໄດ້ເຮັດຂໍ້ສອບເສັງຢູ່ສອງປະເພດ ກໍຄືຂໍ້ສອບຕາມໂຈດບວກ ແລະ ລົບ ມີຢູ່ສີ່ຊັ້ນ ສອງຫຼັກເນາະ ຈຳນວນ 100 ຂໍ້ ໃຊ້ເວລາຢູ່ 15 ນາທີ ແລະ ຂໍ້ສອບແບບບອກຄຳປາກເປົ່າບວກ ແລະ ກໍລົບ ຈຳນວນ 50 ຂໍ້ ມີສີ່ຊັ້ນ ສອງຫຼັກ ແລ້ວກໍຄັດເລືອກເອົາຜູ້ທີ່ຄະແນນສູງສຸດ 1 ຫາ 3 ຂອງແຕ່ລະລະດັບ. ສຳລັບຜູ້ຊະນະເລີດທີ 1 ໄດ້ຮັບຂັນລາງວັນ ແລະ ທຶນຮຽນ Smart Math 6 ເດືອນ, ອັນດັບ 2 ໄດ້ຮັບຂັນລາງວັນ ແລະ ທຶນຮຽນ Smart Math 4 ເດືອນ, ອັນດັບທີ 3 ໄດ້ຮັບຂັນລາງວັນ ແລະ ທຶນຮຽນ Smart Math 2 ເດືອນ ແລະ ຜ່ານການແຂ່ງຂັນລະດັບ A ຊະນະເລີດອັນດັບ 1 ໄດ້ແກ່ນາງ ຈັນສຸດາ ວັນນະລາດ, ອັນດັບ 2 ນາງ ລັດສະໝີ ວັນຄາລັກ, ອັນດັບ 3 ທ້າວ ທີລະເດດ ລັດຕະນະມົງຄຸນ. ລະດັບ B ຊະນະເລີດອັນດັບ 1 ແມ່ນທ້າວ ກິດຕິພົນ ສີໄກສອນ, ອັນດັບ 2 ທ້າວ ຄຳມຸງຄຸນ ລໍບຸນແອ່ງ, ອັນດັບ 3 ທ້າວ ນົບພະດົນ ວໍລະບຸດ. ລະດັບ C ຊະນະເລີດເນາະ ໄດ້ແກ່ນາງ ນັນທະນາພອນ ປາວົງວຽງຄຳ, ອັນດັບ 2 ນາງ ທິບພະສອນ ຈັນທະເພັງ, ອັນດັບ 3 ນາງ ແກ້ວທັນວາ ອ່ອນລັດບຸນ. ສຳລັບລະດັບ D ຊະນະເລີດອັນດັບ 1 ທ້າວ ທະນັດທະໄຊ ວົງໄຊຍາ, ອັນດັບ 2 ນາງ ວຽງສະຫວັນ ບົວລີວົງ, ອັນດັບ 3 ນາງ ສໍມາລີ ຄັນຈະເລີນ. ສະແດງຄວາມຊົມເຊີຍບັນດານ້ອງໆ ຄະນິດຄິດໄວ ຫຼືວ່າ Smart Math ເອີ້ນວ່າເປັນການຄິດໄລ່ແບບໄວ ເຈົ້າ ເນາະ ທັງປາກເປົ່າ ທັງໃສ່ເຈ້ຍ. ອັນນີ້ກໍຖືວ່າສະແດງຄວາມຊົມເຊີຍໃນການພັດທະນາທັກສະທາງດ້ານຄະນິດສາດ. ເມື່ອກ່ອນນີ້ພວກເຮົາຮຽນຄະນິດສາດ ຖືວ່າເປັນວິຊາທີ່ຍາກ ເຈົ້າ ຫຼາຍໆຄົນເນາະ ສຳລັບຫຼາຍໆຄົນ ເປັນວິຊາທີ່ຍາກ ແລ້ວກໍບໍ່ຢາກຮຽນວ່າຊັ້ນຊະ. ແຕ່ວ່າ ເຈົ້າ ປັດຈຸບັນນີ້ມີເຕັກນິກໃໝ່ເຂົ້າມາຊ່ວຍສອນ ມີວິທີການໃໝ່ຈາກ Smart Math ຫຼືວ່າຄະນິດຄິດໄວ ກໍເຮັດໃຫ້ບັນດານ້ອງໆ ບັນດາຫຼານໆ ຮຽນແລ້ວມີຄວາມມັກ ຮຽນແລ້ວມີຄວາມ ເອີ້ນວ່າມ່ວນຊື່ນ ເຈົ້າ ແລະ ໄດ້ຄວາມຮູ້ເນາະ ຈາກການຮຽນຄະນິດສາດ.